ຍາກາດຕອນເຊົ້າຮອບໆເນາະ. ອັນນີ້ມາບ້ານໜອງພະຍາ ມານອນບ້ານໝູ່ໜຶ່ງຄືນ ເບິ່ງບັນຍາກາດຮອບໆບ້ານເລີຍເນາະ. ອັນນີ້ຈະມີເປັນຕົ້ນມະຂຽບ ຄືແບບແມ່ຂອງໝູ່ປູກເອງເນາະ ຕົ້ນມະຂຽບ ແລ້ວກໍຕົ້ນໄມ້ບັກຫຼາຍເນາະ ຕົ້ນໄມ້ອີ່ຫຍັງ ບັກຫຼາຍຢ່າງ. ອັນນີ້ບໍ່ຮູ້ຕົ້ນຫຍັງເນາະ ໄປຫາຂ້ອຍເອງເດີ ບໍ່ຮູ້ຈັກ ເພາະບໍ່ໄດ້ປູກເອງ. ກໍງູເຫຼືອມ. ຕົ້ນໄມ້ອັນນີ້ຄືເປັນໝູ່ທີ່ເຈົ້າປູກເອງເລີຍນະ ອັນທັງໝູ່ ແລ້ວກໍແມ່ໝູ່ປູກເອງເນາະ. ເບິ່ງບັນຍາກາດ ອັນນີ້ຕົ້ນກະຖິນເນາະ ອັນນີ້ເປັນບັນຍາກາດຮອບບ້ານເດີ. ແລ້ວທາງນີ້ກໍຈະມີແບບຕົ້ນໝາກມ່ວງເນາະ ອັນນີ້ຕົ້ນໝາກມ່ວງທີ່ແບບວ່າປີກາຍ ສະໄໝຮຽນ ຊ່ວງສະໄໝຮຽນ ສະໄໝມັດທະຍົມນະ ມາກິນໝາກມ່ວງຢູ່ບ້ານນີ້ຕະຫຼອດເລີຍນະ. ກິນໝາກມ່ວງ ແຕ່ກີ້ມັນເປັນຕົ້ນໃຫຍ່ ແຕ່ກີ້ເນາະ ແຕ່ກີ້ເດີນບ້ານບໍ່ ແຕ່ກີ້ເດີນບ້ານນີ້ມັນຈະເປັນຕົ້ນໝາກມ່ວງໃຫຍ່ ແຕ່ວ່າເພິ່ນຕັດແລ້ວກໍເລີຍມາເທພື້ນ ອັນບໍ່ມີແລ້ວ ມັນເປັນຕົ້ນນ້ອຍໆ ມະຂາມ ຕົ້ນມະຂາມ. ແລ້ວບັນຍາກາດເຮືອນເນາະ ອັນນີ້ເປັນເຮືອນທີ່ມານອນບ້ານໝູ່ຄືນໜຶ່ງ ຄືບໍ່ຍອມກັບບ້ານກັບຊ່ອງ ກິນເຂົ້າຢູ່ຕະຫຼອດນະ. ແລ້ວອັນນີ້ເຮືອນໝູ່ເນາະ ອັນນີ້ເປັນເຮືອນຂອງໝູ່ເອງເນາະ. ແລ້ວຫຼັງນີ້ຈະເປັນເຮືອນຂອງແມ່ໝູ່ເນາະ ຕໍ່ໄປເພາະວ່າເຂົາເຈົ້າຈະຢູ່ເປັນຄອບຄົວເລີຍ ແບບຄອບຄົວອົບອຸ່ນເນາະ ກໍຈະຢູ່ເປັນຄອບຄົວແບບບໍ່ໄດ້ແຍກ ແບບວ່າຢູ່ຕຸ້ມໂຮມກັນ ແບບວ່າທັງຄອບຄົວ ຖືວ່າເປັນຄອບຄົວໃຫຍ່ຄອບຄົວໜຶ່ງ. ອັນນີ້ແບບຢູ່ບັນຍາກາດກໍດີເດ້ ແບບຢູ່ນີ້ນະ ແບບອາກາດເຢັນທຳມະຊາດດີເນາະ ເບິ່ງຮອບໆບ້ານ.